ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະຫວັດດີຄັບ. ຂໍຮ້ອງເພງຊາດເລີຍເດີພີ່ນ້ອງເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ສະບາຍດີໂອໂປ້ເນາະ. ເອົາຕໍ່ເພງດາແກ້ວເລີຍເນາະ. ສະບາຍດີຈຽງແກ້ວ ສະບາຍດີທີເຄ ທີເຄເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຫາຍໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງຄຳໄຕ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ຂອບໃຈເດີພີ່ນ້ອງເດີ. ສະບາຍດີນ້ອງຈັນທະວີ ສະບາຍດີທຸກທ່ານ. ຕ້ອມຂຽນວ່າ ປະຫວັດສາດລາວບໍ່ມີແຕ່ຄວາມເປັນຈິງ ລາວຂ້າລາວ ລາວແຕກແຍກ ຍ້ອນລາວບໍ່ຮັກກັນ ອ່ອນແອ ຖ້າຂຶ້ນເປັນໃຫຍ່ໜ້ອຍໜຶ່ງ ກ້າມໃຫຍ່ ມີຄວາມຮູ້ໜ້ອຍໜຶ່ງ ກໍມີແຕ່ຄວາມຢາກໄດ້ ເຫັນເງິນ ອຳນາດ ເງິນເປັນໃຫຍ່ ບໍ່ຄ່ອຍມີຄວາມເສຍສະຫຼະພໍປານໃດ. ອັນນີ້ບໍ່ຖືກທັງໝົດເດີ ຕ້ອມເດີ. ລາວແຕກແຍກກັນຍ້ອນແກວ ຍ້ອນຄວາມຍຸຍົງປຸກປັ່ນ ຍ້ອນແກວເຂົ້າມາໃນຄອບຄົວເຮົາ. ຄອບຄົວເຮົາຢູ່ດີໆ ມີຄວາມຮັກ ຄວາມແພງ ຄວາມເອັນດູກຸນາ ຄວາມແບ່ງປັນ ເຂົ້າມາແຊກແຊງປຶບ ເກີດບັນຫາ. ເໝືອນດັ່ງຄືກັນກັບຄອບຄົວຂອງຂະເມກຣອມຢູ່ໃນຂະເໝນ ຢູ່ດີໆ ແກວກໍຢາກເປັນລູກເຂີຍ ສົ່ງລູກຊາຍໄປແຕ່ງງານເອົາລູກເຂີຍຂອງເຈົ້າຊີວິດຂະເມກຣອມນັ້ນ. ຜົນສຸດທ້າຍກໍປ່ຽນແປງໄປເບິດ ແຊກຊ້ອນເຂົ້າໄປ ມີເປົ້າໝາຍທຳລາຍ. ຄົນລາວເຮົາເປັນຄົນທີ່ວ່າມັກງ່າຍ ຢູ່ງ່າຍກິນງ່າຍ ເວົ້າງ່າຍ ສອນງ່າຍ ສຸດທ້າຍມັນກາຍເປັນບໍ່ດີ. ຍ້ອນເຂົາແຊກແຊງ. ຄັນມີການແຊກແຊງລະເປັນໄປເບິດແຫຼະ. ຕົ້ນໄມ້ຢູ່ດີໆ ຖ້າມີດ້ວງມາເຈາະ ມັນກໍຕາຍ. ຖ້າມີມອດມາຂວັດມັນກໍຕາຍ, ໄມ້ຊິແກ່ນປານໃດມັນກໍຕາຍ. ອັນນີ້ຕ້ອງເຂົ້າໃຈຈັ່ງຊີ້ເດີ. ດັ່ງນັ້ນ ເຮົາຢ່າຕິແຕ່ຄົນລາວ, ເຮົາຕິສ່ວນໜຶ່ງນັ້ນແມ່ນແກວເຈດຕະນາແຊກແຊງລາວ, ທຳລາຍລາວ, ມາຈາກແກວຈາກຈິກ, ມາຈາກລັດທິຄອມມິວນິດ. ແຕ່ກ່ອນລາວເຮົາຢູ່ກັນດີໆ, ເຫັນບໍ່ລະ? ມີຂ່າວວິພາກວິຈານ ແກວຄຳໄຕ ສີພັນດອນ ແລະ ແກວພູນ ສີປະເສີດ ວາງແຜນຈັບຄອບຄົວລາຊະວົງລາວ ພ້ອມກັບຄະນະລັດຖະບານ ແລະ ນາຍທະຫານກອງທັບ ແລະ ນາຍຕຳຫຼວດ ໄປຂ້າໂດຍໃຊ້ຄວາມໄປສຳມະນາ ໄປໄວມາໄວ. ນັ້ນແຫຼະ ຄົນລາວເຮົາເຊື່ອຜູ້ອື່ນຫຼາຍກ່ອນ, ຟັງຄວາມຜູ້ອື່ນຫຼາຍກ່ອນ. ຄັນລາວກັບລາວເວົ້າກັນ ບໍ່ຢາກຟັງ ບໍ່ຢາກເຊື່ອ. ເອົາຄວາມຄິດເລັກໆນ້ອຍໆຂອງແກວມາເປັນນາຍ. ຄົນສໍ້ລາດບັງຫຼວງຄືບັກຄຳໄຕ ເຮັດໃຫ້ປະເທດລາວບໍ່ຈະເລີນ ກະແມ່ນມັນ. ພວກທີ່ໄວ້ອາໄລໃຫ້ມັນ ກະເປັນພວກດຽວກັນກັບມັນນັ້ນແຫຼະ. ແມ່ນ. ມັນໄດ້ສະແຕກນຳກັນ, ມັນໄດ້ປະໂຫຍດນຳກັນ. ຜູ້ບາງຄົນກໍບໍ່ຮູ້ຈັກ, ບໍ່ຮູ້ຈັກຄວາມຈິງກໍຈຳເປັນ. ຄົນກິນເຫຼົ້າວ່າຈັ່ງໃດ? ສະບາຍດີລຸງ, ກົດໃຫ້ແລ້ວເດີ, ຫົວໃຈໃຫ້ສູ່ມື້ເດີ. ຄັນບໍ່ໄດ້ກົດກໍຄືລືມ, ບໍ່ເປັນຫຍັງເນາະ. ຂອບໃຈຫຼາຍໆ, ກົດໄລກົດນັ້ນໃຫ້ກໍດີຄືກັນເດີ. ເອົາ ສະບາຍດີພີ່ນ້ອງເນາະ. ປະເດັນໃນມື້ນີ້ກໍແມ່ນ ເລີ່ມຕົ້ນກໍຊິເປີດວ່າປະເດັນໝາແກວຕາຍໂຕດຽວ. ໝາໂຕດຽວເນົ່າ ປາໂຕດຽວເນົ່າຄັບຂອງຫັ້ນແຫຼະ. ໝາແກວຕາຍໂຕດຽວ ປິດບ້ານ ປິດເມືອງ ປິດຮ້ານອາຫານ ປິດຮ້ານຄາຣາໂອເກະ ປິດບ່ອນທຳມາຄ້າຂາຍ ເປັນເວລາ 4 ວັນ. ບັງຄັບຄົນທົ່ວປະເທດໃຫ້ໂສກເສົ້າເຫງົາໃຈ ໃຫ້ຫ່ວງໃຍນຳມັນ. ບັງຄັບເດ້. ໃຫ້ເປັນຫ່ວງເປັນໃຍນຳບັກຄຳໄຕ ໃຫ້ໝາຕາຍໂຕດຽວ. ບາດຄົນລາວຕາຍເກືອບທຸກມື້ ພາກັນເສບກັນງັນ ພາກັນມ່ວນກັນຊື່ນ ພາກັນເຕັ້ນກັນໂຮ. ນັ້ນແຫຼະ. ແຕ່ໝາໂຕດຽວຕາຍນີ້ສະເທືອນເບິດບ້ານ ສະເທືອນເບິດເມືອງ ພີ່ນ້ອງ. ໃຫ້ພີ່ນ້ອງຄິດເອົາເດີ ໄປຄິດເອົາ ຜູ້ໃດເປັນຄົນລາວແລ້ວສົມຄວນບໍ່? ມັນອ້າງວ່າມັນເປັນຄົນລາວ ເກີດຢູ່ສີພັນດອນ ມັນບອກ. ມັນບໍ່ອາຍ ມັນບໍ່ອາຍໂຕເອງເນາະ. ຄວາມຕົວະອັນນີ້ນະ ໜ້າດ້ານໆ ແກວຕົວະນີ້ໜ້າດ້ານໆເນາະ ພີ່ນ້ອງເນາະ. ຕົວະແບບບໍ່ອາຍຟ້າອາຍດິນ ຄົນຍັງມີຊີວິດຢູ່ນະ. ຮູ້ຈັກວ່າບັກຄຳໄຕເກີດຢູ່ໃສ? ລຸງໂພກໍຮູ້ວ່າບັກຄຳໄຕເກີດຢູ່ໃສ? ບັກໄກສອນເກີດຢູ່ໃສ? ໃຜກໍຮູ້ເບິດ ແຕ່ມັນຕົວະເສີຍ. ດັ່ງນັ້ນຈະຕ້ອງອອກມາເປີດເຜີຍຄວາມຈິງນັ້ນແຫຼະ ລຸງໂພ. ມັນບໍ່ໄດ້ເກີດຢູ່ໃນລາວ. ບັກໄກສອນກໍບໍ່ໄດ້ເກີດຢູ່ໃນລາວ. ມັນຖືກໂຮຈິມິນສົ່ງມາ ມາສ້າງຕັ້ງກອງທັບ ມາແຊກແຊງບິດເບືອນຍຸຍົງຄົນລາວໃຫ້ຕຶກ ໃຫ້ປ່ຽນໃຈ ໃຫ້ເຂົ້າໃຈຜິດ. ລາວເຮົາຢູ່ເສີຍໆ ແຕ່ວ່າມີຄວາມຜິດ. ມັນເຂົ້າມາແຊກແຊງ ມັນເຂົ້າມາປັ່ນປ່ວນ ຍ້ອນຄວາມໃຈດີຂອງເຈົ້າ. ຂ້າພະເຈົ້າກໍເຄີຍເວົ້າແລ້ວວ່າ ປະເທດ ທຳມະດາມັນມີປະເທດຂະແມກຣອມນັ້ນນະ ເຂົາບໍ່ມີປະເທດເລີຍ. ບໍ່ມີປະເທດຍ້ອນວ່າແກວເອົາ. ໄຊງ່ອນນະແມ່ນເມືອງຂະແມກຣອມໃດ໋ ບໍ່ແມ່ນເມືອງຂອງແກວໃດ໋. ແກວນັ້ນແຜ່ນດິນຂອງມັນຢູ່ຈີນພຸ້ນໃດ໋ ບໍ່ໄດ້ແມ່ນອັນຫວຽດນາມນີ້ໃດ໋ ບໍ່ໄດ້ແມ່ນໃດ໋. ຢູ່ຂຶ້ນໄປອ່າວຕົງແກງ ຂຶ້ນໄປເໜືອໆພຸ້ນ ແກວນັ້ນ ເຫັນບໍ່? ບ້ານເກີດເມືອງນອນມັນຢູ່ພຸ້ນ. ເຈັກໄລ່ມັນຢູ່ບໍ່ໄດ້ ມັນກໍປົບມາ ຕົວໜັງສືກໍບໍ່ມີ. ມັນເປັນຊົນເຜົ່າໜຶ່ງຂອງເຈັກ ແກວນີ້ນະ. ບັງຄັບພະສົງທຸກວັດຕ້ອງສູດສັກອະນິດຈາໃຫ້ບັກແກວ ຊຶ່ງເປັນມະຫາໂຈນ ແລະ ຄາດຕະກອນ ດັບສູນປະຊາຊົນລາວທັງຊາດ. ບັງຄັບໃຫ້ພະໃນວັດສູດໃຫ້ມັນວ່າຊັ້ນ. ມັນກໍຕ້ອງການເນາະ ດຽວວ່າມັນຕ້ອງການເລນິນພຸ້ນ ໃຫ້ມັນໄປເລຍກົ້ນບັກເລນິນພຸ້ນເດ້ ບັດຕາຍແລ້ວນະ. ບອກໃຫ້ວິນຍານຂອງມັນໄປເລຍກົ້ນບັກເລນິນພຸ້ນ. ຢ່າມາອາໄສສາສະໜາພຸດ ຢ່າມາອາໄສພະສົງອົງຄະເຈົ້າສູດໃຫ້ມັນ. ສູດໃຫ້ມັນຕົກນະລົກໝົກໄໝ້ພຸ້ນ. ນີ້ແຫຼະພີ່ນ້ອງ ເບິ່ງເອົາດູ ບັງຄັບຄູບາທຸກວັດໃຫ້ສູດສັກອະນິດຈາໃຫ້ມັນ ມັນຢ້ານບໍ່ໄດ້ ມັນຢ້ານຕົກນະລົກເດ້. ພໍ່ລຸງສຸນທະລາສາບແຊ່ງມັນຕົກນະລົກທຸກມື້ທຸກວັນ. ອັນນີ້ແຫຼະພີ່ນ້ອງ ສູດໃຫ້ມັນລົງນະລົກແມ່ນບໍ່? ອັນນີ້ແຫຼະມັນສຸດ ພີ່ນ້ອງເອີຍ. ແກວນັ້ນເຂົາຊູສີ ຄົນລາວນະຫູເບົາ ມັນເລີຍຖືກຈັງຫວະວ່າຄວາມຫູເບົານີ້ແຫຼະ. ຄັນໄດ້ເມຍແກວແລ້ວກໍຟັງຄວາມເມຍ ຄັນໄດ້ຜົວແກວແລ້ວກໍຟັງຄວາມຜົວ ມັນເລີຍເບິດຊາດ ສິ້ນຊາດ ສິ້ນແຜ່ນດິນໄປ. ຄົນລາວເປັນແບບນີ້. ສະບາຍດີບຸນຊູ. ພີ່ນ້ອງ ແນວໃດກໍຕາມ ມັນຕາຍໄປແລ້ວ ແຜ່ນດິນລາວສູງຂຶ້ນ. ຕັ້ງແຕ່ນີ້ຕໍ່ໄປນະ ພວກແກວພວກນີ້ມັນຈະດັບ ມັນຈະດັບເຊື້ອເພັດຊາດມັນ. ມັນຈະດັບ ມັນຈະມີເຫດການເດີພີ່ນ້ອງ ມັນຈະມີເຫດການເກີດຂຶ້ນ ເຫດການອັນໃຫຍ່ນີ້ ຊຶ່ງເຮົາຊິຄິດວ່າມັນບໍ່ເກີດດອກ ແຕ່ມັນຊິເກີດພີ່ນ້ອງ. ເຫດການອັນໃຫຍ່ມັນຊິເກີດຂຶ້ນ ມັນຊິລ້າງບາງພີ່ນ້ອງ. ສະບາຍດີວຽງໄຊ. ມັນຊິລ້າງບາງພວກຜະເດັດການພີ່ນ້ອງ. ສະບາຍດີປະຢູນ. ຫອຍແກວມັນໃຫຍ່ເຖິງຫຼົງໄຫຼແມ່ນບໍ່? ຣຜບ ພະກະຊ່ວຍບໍ່ໄດ້ດອກ ລຸງຄຳໄຕ ຄົນນັ້ນຄະຄະກະລັບ ແມ່ນຫຍັງ ຂຽນຄັກແໝ. ຄົນທຳກຳ ຄົນເຮັດກຳເນາະ. ໃຜກໍ່ກຳກໍຄົນນັ້ນແຫຼະລັບ. ແມ່ນ ຄົນເອົາຕາມໄປສົ່ງ ທີ່ເອົາໄປນຳໄດ້ຄືຄວາມຄິດ ແລະ ຄວາມຊົ່ວ. ສິ່ງອື່ນເອົາໄປບໍ່ໄດ້ດອກ. ແມ່ນ. ສະບາຍດີແກ້ວເມກ. ດັ່ງນັ້ນຄວາມຊົ່ວນີ້ນະ ຕາຍໄປເຮົາກໍເວົ້າຕໍ່ຢູ່. ສະບາຍດີວັງຊີ. ເຮົາຕ້ອງເວົ້າຕໍ່ຢູ່ ເພື່ອໃຫ້ລູກຫຼານໄດ້ມີສະຕິ ເພື່ອໃຫ້ລູກຫຼານໄດ້ຮູ້ຈັກ ໄດ້ຮູ້ຈັກຄົນຊົ່ວມັນມາແບບໃດ ມັນເປັນແບບໃດ. ຄົນແກວຄົນດຽວເປັນຫຍັງມາເຮັດໃຫ້ຄົນລາວທັງປະເທດຮ້ອນ? ບັກແກວໄກສອນກັບບັກແກວຫວຽນທາຢານນີ້ນະ ຫວຽນກາເຊິງກັບຫວຽນທາຢານນີ້ ເຮັດໃຫ້ຄົນລາວທັງປະເທດເດືອດຮ້ອນ ຕ້ອງກາຍເປັນອົບພະຍົບ 2-3 ລ້ານຄົນ ຕ້ອງຕາຍຂ້າມນ້ຳຂອງ ໄຫຼຂ້າມນ້ຳຂອງ ບໍ່ແມ່ນທຳມະດາ. ຕາຍຢູ່ປ່າຢູ່ດົງທີ່ມັນເອົາໄປຂ້າໄປແກງ ບໍ່ແມ່ນທຳມະດາ. ນີ້ແຫຼະ ຖ້າລູກຫຼານຄິດຄົ້ນຄວ້າຊອກຫາຄວາມຈິງ ພວກລູກຫຼານຊິພົບເອງ. ແກວຄຳໄຕຕາຍ ແຕ່ຄອບຄົວມັນຍັງຢູ່ ເຊື້ອສາຍມັນຍັງຢູ່. ແມ່ນ ແຕ່ເຮົາຕ້ອງຫຼິ້ນງານພວກນີ້ແຫຼະ ພວກທີ່ມັນຍັງຢູ່ນີ້ແຫຼະ ພວກທີ່ມັນຈະຊອກສ້າງກຳຕໍ່ໄປ ມັນໃຊ້ອຳນາດຕໍ່ໄປນີ້ແຫຼະ. ອັນນີ້ແຫຼະ ປະເທດຊາດມັນຊິຫຼຸດອອກຈາກມືມັນນັ້ນແຫຼະ. ເປົ້າໝາຍຂອງເຮົາຄືໃຜ? ຄືພວກທີ່ມັນຂຶ້ນມາກຳອຳນາດ ບັກສອນໄຊກັບລູກຫຼານມັນນັ້ນແຫຼະ. ມັນຊິມາກົດຫົວພວກເຈົ້າຄູ່ມື້ນີ້ນະ ເຫັນບໍ່? ມັນກົດຫົວພວກເຈົ້າໄວ້. ພວກໄດ້ກິນໄດ້ກິນ ພວກໄດ້ຢາກໄດ້ຢາກ. ແລ້ວປາກົດວ່າມັນຜິດກັນຢ່າງໃຫຍ່ດຽວນີ້ ລະຫວ່າງບັກໄດ້ກິນກັບບັກບໍ່ໄດ້ກິນ ມັນຜິດກັນຢ່າງໃຫຍ່. ມັນຊິຂ້າຊິແກງກັນພຸ້ນນະພີ່ນ້ອງ ຈັບກັນ ຍຶດຊັບກັນພີ່ນ້ອງ ມັນເຮັດ. ເຈົ້າ ຂອບໃຈຊາຍສອງເນາະ. ມັນຍຶດຊັບກັນ. ມະຫາສາລະຄາມ ສະບາຍດີເດີ. ສະບາຍດີ ຕິດຕາມຢູ່ເດີ. ລືມພາກທີ່ເຮົາຮ້ອນຢູ່ຕ່າງປະເທດນຳເດີ. ເລື່ອງເຮົາຮ້ອນນັ້ນ ຢ່າໄປເອົາຄວາມເຂົາມາເວົ້າເດີ ມະຫາສາ